แล้วก็ทีมที่สอง น้องต่ายเล้งนะครับ นำเรือเข้าไปทำภารกิจร่วมกับทีมกู้ภัยในพื้ນທີ່ອຳເພີກຸຊິນາລາຍ ໂດຍ ຂໍສະແດງຄວາມຍິນດີກັບຕຸນເອ ແລະ ຕຸນຕ່າຍ, ມື້ນີ້ຈະໄດ້ທຳພາລະກິດພົບກັນຄັ້ງແລກຕັ້ງແຕ່ມາຢູ່ຜືນແຜ່ນດິນໄທ. ງານນີ້ສອງຄົນຈະສາມາດຊ່ວຍເຫຼືອທີມກູ້ໄພຢູ່ທີ່ຝັ່ງໄທໄດ້ໜ້ອຍຂະໜາດໃດ? ຄລິບນີ້ມາວິເຄາະນຳກັນ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຕິດຕາມເລື່ອງການຮຽນຮູ້ເພາະກູ້ໄພຂອງສອງຕຸນ ສອງຮີໂຣປະຈຳເມືອງລ່ອງແຈ້ງ, ນັ້ນກໍຄືຕຸນເອ ແລະກະຕຸນຕ່າຍ, ຄົນໜຶ່ງຢູ່ທາງນະຄອນພະນົມ ກູ້ໄພຂອງສາຍທານ, ຄົນໜຶ່ງຢູ່ທາງກາລະສິນ ກູ້ໄພຂອງອາຈານຕິງລີ, ຈັກມີຊື່ວ່າຈັ່ງໃດລືມແລ້ວທ່ານຜູ້ຊົມ. ກູ້ໄພເມດຕາທຳ ທ່ານຜູ້ຊົມ, ໃຜຈະໄປຄິດ ໃຜຈະໄປຝັນ, ຢູ່ຄົນລະຈັງຫວັດ ຢູ່ຄົນລະແຂວງ, ແຕ່ວ່າມາມື້ນີ້ໄດ້ເປັນເລີກງາມຍາມດີ, ມີເຄສໜຶ່ງທີ່ເກີດຂຶ້ນ ແລ້ວກູ້ໄພບໍ່ພຽງພໍ, ເພາະສະນັ້ນກູ້ໄພທາງກາລະສິນ ເມດຕາທຳ ໄດ້ຕິດຕໍ່ມາຫາສາຍທານ ມາຫາທາງອັນນ່າ ອ້າຍມະນັດ. ດັ່ງນັ້ນອ້າຍມະນັດຕອບຮັບທັນທີ, ປັດຈຸບັນນີ້ເດີນທາງອອກຈາກທີ່ພັກໄປລຽບຮ້ອຍແລ້ວ, ມີຕຸນເອໄປນຳ ແລະ ທີ່ສຳຄັນທາງອາຈານຕິງລີກໍໄດ້ເຄື່ອນພົນເຄື່ອນທັບມາທີ່ນັດໝາຍ, ມີຕຸນຕ່າຍໄປກັບອາຈານຕິງລີ. ເຊິ່ງເຄສນີ້ຂ້ອຍຮູ້ສຶກມີຄວາມດີອົກດີໃຈ ແລະ ມີຄວາມຮູ້ສຶກຕື່ນເຕັ້ນໄປນຳທ່ານຜູ້ຊົມ. ບໍ່ແມ່ນດີໃຈເພາະມີຄົນສູນຫາຍ, ບໍ່ແມ່ນດີໃຈທີ່ເກີດເຫດການນີ້ຂຶ້ນມາໃດ໋, ຄືຂ້ອຍດີໃຈແທນນ້ອງຕຸນເອກັບຕຸນຕ່າຍ ທີ່ເຂົາເຈົ້າຕ່າງຝ່າຍຕ່າງມາຮ່ຳມາຮຽນເນາະ, ມາຮຽນອັນດຽວກັນ, ນັ້ນກໍຄືມາຮຽນເປັນກູ້ໄພ, ມີເປົ້າໝາຍອັນດຽວກັນ. ແຕ່ຮຽນຄົນລະໝ່ອງ ຮຽນຄົນລະທີ່, ມາຄາວນີ້ແຫຼະ ຄົນບ້ານດຽວກັນຈະໄດ້ມາພົບ ຈະໄດ້ມາພໍ້ກັນຢູ່ຜືນແຜ່ນດິນໄທໃນພາລະກິດອັນດຽວກັນນັ້ນເອງ ທ່ານຜູ້ຊົມເອີຍ. ກໍຄືພາລະກິດອີ່ຫຍັງ ດຽວຂ້ອຍຊິໄປອ່ານສູ່ຟັງເນາະ. ທາງມະນັດໄດ້ອອກມາໂພສເຄື່ອນໄຫວເມື່ອ 2 ຊົ່ວໂມງທີ່ຜ່ານມານີ້ວ່າ ຮັບປະສານງານຈາກເມດຕາທຳກາລະສິນ ເຫດສູນຫາຍໃຕ້ນ້ຳ ເຂດອຳເພີກຸຊິນາລາຍ, ປະດານ້ຳສາຍທານຕຽມເຂົ້າສະໜັບສະໜູນ. ທ່ານຜູ້ຊົມ, ອັນນີ້ຄືການເຄື່ອນໄຫວຂອງທັງກູ້ໄພນະຄອນພະນົມ, ກູ້ໄພສາຍທານ ເຊິ່ງມີອ້າຍມະນັດ ແລະ ອັນນ່າ ນ້ອງຕຸນເອກຳລັງເດີນທາງໄປຮ່ວມ ແລະ ນີ້ຄືກູ້ໄພຂອງທາງອາຈານຕິງລີ, ປັດຈຸບັນນີ້ໄດ້ອອກມາເຮັດຄລິບຕຽມທີ່ຈະເດີນທາງໄປແລ້ວ. ລາຍລະອຽດຈະເປັນແນວໃດນັ້ນເນາະ, ໃຫ້ທຸກຄົນໄປຊົມຄລິບນີ້ພ້ອມໆກັນສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ເຊີນໄປຊົມຈາກປາກອາຈານເລີຍ. ວັນນີ້ກໍມີຫຼາຍພາລະກິດສຳລັບໜ່ວຍກູ້ໄພເມດຕາທຳຈັງຫວັດກາລະສິນนะครับ ກໍມີທັງພາລະກິດຄົ້ນຫາຜູ້ສູນຫາຍທາງນ້ຳເຂດພື້ນທີ່ອຳເພີກຸຊິນາລາຍ ຈັງຫວັດກາລະສິນนะครับ แล้วก็ทีมที่สองออกบริการเคสโครงการไตรลักษณ์ ซึ่งโครงการไตรลักษณ์เนี่ย หลายท่านอาจจะเคยได้ยิน แล้วก็หลายท่านอาจจะยังไม่ได้รู้จักเลยว่าจะต้องติดต่อขอความช่วยเหลือยังไงบ้าง คือโครงการไตรลักษณ์ โรงฟรีนะครับ มีการดูแลเรื่องของการรับส่งผู้บาดเจ็บผู้ป่วยฉุกเฉินไปยังโรงพยาบาลเพื่อทำการรักษา แล้วก็กรณีที่ชาร์จกลับบ้านนะครับ ต้องการรถนะครับ สำหรับคนที่ยากจน ยากไร้ หรือในช่วงภาวะขัดสนนะครับ เราก็มีการให้การช่วยเหลือในการบริการนะครับ ดังนั้นวันนี้แบ่งเป็นสองทีมเลยนะครับ ทีมหนึ่งอาจจะต้องไปรีเฟอร์รับร่าง แล้วก็เอาโลงศพจากโครงการไตรลักษณ์ของพวกเราเนี่ย ไปช่วยเหลือพี่น้องประชาชนที่อำเภอท่าคันโท โดยไปรับร่างที่โรงพยาบาลกาฬสินธุ์นำส่งอำเภอท่าคันโท แล้วก็ทีมที่สองน้องต่ายเล้งนะครับ นำเรือเข้าไปทำภารกิจร่วมกับทีมกู้ภัยในพื้นที่อำเภอกุฉินารายณ์ โดยจะทำการค้นหาผู้สูญหายในน้ำนะครับ แล้วก็เดี๋ยวมาดูโลงที่เราให้การช่วยเหลือนะครับ วันนี้จะเป็นเซตของกลุ่มสะพานปันยิ้มเหมือนเดิมนะครับ นรินทร์ สิริทองอนันต์ คุณพัชรินทร์ ศรีคุณชัยนะครับ วันนี้โลงศพที่ท่านบริจาคจะออกไปแล้วที่อำเภอท่าคันโทนะครับ เดี๋ยวให้น้องๆนำขึ้นรถนะครับ โครงการไตรลักษณ์นะครับ ต้องการขอความช่วยเหลือนะครับ ชีวิตหรือรับผู้ป่วยกลับบ้านนะครับ ก็ติดต่อมานะครับ โลงศพ โลงไส้ใน โลงเย็น ต้องการให้ไปช่วยในส่วนของการฌาปนกิจศพก็ติดต่อมาได้ครับ ฟรีครับ ไม่มีค่าใช้จ่ายใดๆทั้งสิ้นนะครับ หลายท่านยังไม่รู้ว่า เราทำโครงการนี้มานานแค่ไหนนะครับ ก็บอกเลยว่าทำมาแต่โดนเติบแล้วนะครับ ครับ วันนี้ออกกันชุดที่สองในภารกิจทางน้ำนะครับ เตรียมเรือเรียบร้อยนะครับ เมื่อวานก็ภารกิจหนึ่ง วันนี้ก็อีกภารกิจหนึ่งนะครับผม องค์การใจรักครับ หน่วยกู้ภัยเมตตาธรรมจังหวัดกาฬสินธุ์ ติດຕໍ່ມາໄດ້ຄັບ ໂອເຄ ໂອເຄ. ເປັນຈັ່ງໃດທຸກຄົນ? ຊັດເຈນແຈ່ມແຈ້ງແມ່ນບໍ່ລະ? ຊັດເຈນແຈ່ມແຈ້ງ ຟັງແລ້ວແມ່ນຕ້ອງເປັນສະຖານທີ່ດຽວກັນແນ່ນອນ. ປັດຈຸບັນນີ້ ທີມງານຂອງອາຈານຕິ່ງລີກໍອອກໄປແລ້ວ, ທາງດ້ານຫຼັງກໍລາກແກ່ເຮືອໄປລຳໜຶ່ງເນາະ. ໜ້າຈະມີຫຼາຍຄົນຢູ່ດອກ ເພາະທີມງານອາຈານຕິ່ງລີນີ້ຕິດພາລະກິດແດ່ ຕ້ອງໄດ້ແບ່ງກັນເປັນສອງກຸ່ມ. ກຸ່ມໜຶ່ງກໍໄປຊ່ວຍເຫຼືອອີກເຂດໜຶ່ງເນາະ, ອີກກຸ່ມໜຶ່ງນັ້ນກໍຄືກຳລັງເດີນທາງໄປທີ່ອຳເພີກຸຊິນາລາຍນັ້ນເອງ. ອຳເພີກຸຊິນາລາຍນີ້ຢູ່ໃສເກາະທ່ານຜູ້ຊົມ? ໂຄລາດບໍ ຫຼືວ່າຈັ່ງໃດ? ອັນນີ້ຂ້ອຍບໍ່ແນ່ໃຈເດີ, ຝາກທຸກຄົນມາຄອມເມັນກັນແດ່. ແລ້ວກໍໄປເບິ່ງອີກເນາະ, ໄປເບິ່ງອີກອັນນ່າ ໄປເບິ່ງອັນນ່າ ເພຈຂອງພູຜາ ບໍ່ແມ່ນພູຜາ ໄປເບິ່ງເພຈຂອງອັນນ່າ ທາງບຸນເອ ກໍອອກມາໂພສແລ້ວລຽບຮ້ອຍ ຄືເດີນທາງໄປແລ້ວ ເຫັນບໍ່ທຸກຄົນ? ນີ້ ຢູ່ໃນລົດແລ້ວ ຢູ່ໃນລົດມີຖັງອອກຊີເຈນພ້ອມ. ໝາຍຄວາມວ່າຕຸນເອຈະໄດ້ໄປພໍ້ຕຸນຕ່າຍ, ທັງສອງຄົນນີ້ອາດຈະໄດ້ໄປປະລອງວິຊາກັນ, ສິດຕ່າງສຳນັກ ຕ່າງອາຈານ ມາພົບມາພໍ້ກັນ ເບິ່ງດູ ຕ່າງຝ່າຍຕ່າງຊິມີວິຊາອາຄົມທີ່ຕົນເອງໄດ້ຮຽນມາບໍ່. ແຕ່ຂ້ອຍວ່າ ຕຸນຕ່າຍໜ້າຈະມີວິຊາແກ່ກ້າກວ່າ ເພາະວ່າມາໄດ້ດົນກວ່າເດ້ທ່ານຜູ້ຊົມເອີຍເນາະ. ນ້ອງເອກໍໄດ້ມາໂພສບອກວ່າ ສີສົງຄາມປາຍທາງກາລະສິນ ເດີນທາງເວລານີ້ໄທລາວ ວ່າຊັ້ນເດ, ອຳເພີສີສົງຄາມ ນະຄອນພະນົມ ວ່າຊັ້ນ. ປາດໂທ້ ຍິ້ມແຍ້ມແຈ່ມໃສ ຈະໄດ້ພົບເພື່ອນ ຈະໄດ້ພົບອາສາສະໝັກຂອງເມືອງລ່ອງແຈ້ງ ຮີໂຣເມືອງລ່ອງແຈ້ງ ທີ່ສະແດງຄວາມສາມາດເກັ່ງກ້າ ໃຫ້ກັບພີ່ນ້ອງຊາວລາວຊາວໄທໄດ້ເຫັນປະຈັກຕາ ໃນເຫດການຄົນຕິດຖ້ຳເນາະ. ກໍຫວັງວ່າສອງຄົນນີ້ນະ ໄປພົບໄປພໍ້ກັນແລ້ວ ຈະໄດ້ຊ່ວຍເຫຼືອທີມງານທັງກູ້ໄພ ເອົາໃຈໃສ່ຂະຫຍັນຂັນແຂງ. ເຮົາອາດຈະບໍ່ເປັນຕົວຫຼັກໃນການຊ່ວຍຄົ້ນຫາຄັ້ງນີ້, ແຕ່ຢ່າງໜ້ອຍໆກໍຈະເປັນຜູ້ຊ່ວຍທີ່ດີເນາະ. ເກັບເອົາໄວ້ໃຫ້ເປັນປະສົບການ. ຈົບງານນີ້ໄປ, ຊຸມເຈົ້າຈະກາຍເປັນຄູບາອາຈານຢູ່ທາງຝັ່ງລາວແນ່ນອນ ທ່ານຜູ້ຊົມເອີຍ. ດຽວໃຫ້ທຸກຄົນຕິດຕາມກັນຢ່າງໃກ້ຊິດກໍແລ້ວກັນ. ຫຼັງຈາກທີ່ເຂົາເຈົ້າເດີນທາງໄປຮອດສະຖານທີ່ແລ້ວ, ທັງສອງຄົນວິນາທີໄປພົບໄປພໍ້ກັນ ຈະມີອາການແນວໃດ? ດີອົກດີໃຈບໍ່? ຈະທັກທາຍກັນແນວໃດ? ແລະ ວິນາທີແລກ ອາຈານຕິ່ງລີກັບຕຸນເອມາພົບມາພໍ້ກັນ ຈະມີອາການແນວໃດເນາະ? ອາຈານຕິ່ງລີຈະສອນແນວໃດ? ໃຫ້ຕຽມເອົາໄວ້ໃນຄລິບໜ້າ, ຄອຍຕິດຕາມຢ່າງໃກ້ຊິດກໍແລ້ວກັນເດີ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດຢາກສົ່ງກຳລັງແຮງໃຈໄປໃຫ້ທີມງານກູ້ໄພໄທລາວກຳລັງປະຕິບັດຄົ້ນຫາຄົນສູນຫາຍມື້ນີ້ ກໍສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມພຽງສ່ຳນີ້ກ່ອນ. ສະບາຍດີ.